ພ້ອມລຸຍ ພ້ອມລຸຍ ມື້ນີ້ນະ. ສະບາຍດີ ມື້ນີ້ມື້ວັນນັ້ນນະ ວັນເສົາວັນສຸກເນາະ 12 ໂມງ. ເຊົ້າແລ້ວຫວາ? ຍັງ ໃກ້ຊິເຊົ້າແລ້ວ. ເປັນມື້ໃໝ່ແລ້ວ. 12 ໂມງຄືນ ກຳລັງເດີນທາງໄປອອກໄມລຳເທີນ 2 ເດີ. ນາກາຍ ນາກາຍ. ຖ້າເບິ່ງຜົນງານນຳກັນ. ເປັນກຳລັງໃຈພວກເຮົາເນາະ ແລ້ວເຈີກັນ. ຫວັງວ່າຊິບໍ່ມີພາຍຸ. ແລ້ວເຈີກັນຕອນຮອດທ່າ. ອັບເດດເນາະ ພວກເຮົາກໍມາໃກ້ຊິຮອດແລ້ວ ໃກ້ຊິຮອດປາຍທາງແລ້ວ. ເຮົາກຳລັງຊິຮອດທ່າຝຣັ່ງເຮົາ. ໃກ້ແລ້ວ ໃກ້ແລ້ວ. ຍັງ ມັນຢູ່ຊ້າຍມືຈັກໜ້ອຍເດ້ ມັນຍັງບໍ່ຮອດ. ພໍດີຮອດແຖວນີ້ກໍພໍດີກຳລັງແຈ້ງເນາະ ຮອດຄຳມ່ວນພໍດີແຈ້ງ. 6 ໂມງເຊົ້າ. ອັນນີ້ຄືທ່າແຂກ ປົກກະຕິຕ້ອງມີແຂກເນາະ ແມ່ນບໍ່? ອັນນີ້ມີແຕ່ຝຣັ່ງ. ໂອ້ ສຸດຍອດ ວິວງາມເລີຍ. ວິວງາມ ວິວງາມ. ແນ່ ໂອ້ ດຽວເຮົາມາແວ່ມື້ໜ້າ ຂາກັບເຮົາຊິມາແວ່. ໃນທີ່ສຸດພວກເຮົາກໍມາຮອດແລ້ວເນາະ. ເອົາ ລ້ຽວໃສ ລ້ຽວຂວາຫະ? ຂວາ ຂວາ. ໃຊ່ ໄດ້ໄປເຮັດວຽກເດີ ຂອງແຫ້ງເນາະ. ເຂົາບໍ່ໄດ້ປ່ອຍ ເຂົາບໍ່ໄດ້ປ່ອຍ ເຂົາບໍ່ໄດ້ປ່ອຍ. ປ່ອຍໜ້ອຍ. ອັບເດດເນາະ ຕອນນີ້ພວກເຮົາມາຮອດແລ້ວ ໃຊ້ເວລາເດີນທາງຕັ້ງແຕ່ 1 ໂມງ ຕອນນີ້ປະມານ 7 ໂມງເຄິ່ງເນາະ. ນີ້ຮອດລະ ຮອດໃສ ຄຸ້ນໆບໍ່? ໃຜຄຸ້ນແດ່? ແວ່ກິນເຂົ້າເຊົ້າກ່ອນເນາະ ຄ່ອຍເຕີມພະລັງກ່ອນ ກ່ອນເຮົາຈະລົງເຮືອເນາະ. ນີ້ ເຮົາແວ່ກິນເຂົ້າຢູ່ກ້ອງຂົວນີ້ເນາະ. ນີ້ທາງຫຼັງເຮົານີ້ປາສູດຂຶ້ນບຸມບຳ ບຸມບຳ ບຸມບຳ ບຸມບຳເຕັມເລີຍ. ໂຕໜຶ່ງລາຄາຫຼາຍ ຫຼາຍແສນຫຼາຍລ້ານເດ້ ກ້າບໍ່ລະ? Oh my god. ເຂດສະຫງວນເນາະແຖວນີ້ເນາະ. ໂອ້ ເຊຟນີ້ເຮົາເອົາມາແຕ່ຍີ່ປຸ່ນໝົດເລີຍເດີ ລົງມືເອງນະ. ບອກລາວເອົາເຂົ້າມາບໍ່ໄດ້ຫວາ? ເມນູຫຍັງນີ້? ໄຂ່ກະທະເຫຼັກ. ໄຂ່ກະທະເຫຼັກ ບໍ່ແມ່ນເຫຼັກຕິ ເບິ່ງ ເບິ່ງ ເຮັດເບິ່ງນີ້ ເຮັດບໍ່? ວ້າວ. ຕອນນີ້ຕຶກໄດ້ທ່ຽງໜຶ່ງມື້ລະ ຊິບໍ່ໄດ້ກິນເຂົ້າໄດ້ບັດນີ້ ເນື່ອງຈາກລືມເອົາເຂົ້າຂຶ້ນເຮືອບັດນີ້. ເຫຼືອແຕ່ເຂົ້າແອບນ້ອຍບັດນີ້. ດຽວເຮົາມາເບິ່ງປານຳກັນວ່າໄດ້ປານ້ອຍຫຼາຍຂະໜາດໃດລະ. ນີ້ຄືປາທີ່ໄດ້ເນາະ ເຊົ້າໜຶ່ງ ສວຍໜຶ່ງ. ແມ່ນເລີຍເນາະ. ນັກລ່າ ປາໃສ່ຖັງນ້ຳແຂງ. ນັກລ່າຂອງຍາວ. ໃສ່ຖົງໄດ້ນະ. ໃສ່ຖົງແລ້ວກໍກ້ອນເຕັງ. ງູຫຍັງນີ້? ຂາແມ່ເຈົ້ານະ. ນັກລ່າຂອງຍາວ. ໂຕ ດຶງດູ ຍາວເລີຍ. ພັກທ່ຽງເນາະ ຕອນນີ້ເນາະ ກຳລັງດັງໄຟ ໄຕເຮືອເພິ່ນຊິຈູດປ່າ ຈູດດ້ວຍນ້ຳມັນແອັດຊັງນີ້ແຫຼະ ຖັງນີ້ແຫຼະເພິ່ນ. ຕຶກໄດ້ກິນສົດໆ ຢູ່ເຂື່ອນເລີຍ ປີ້ງແຊບໆ. ເປັນໃດ ຫິວເຂົ້າບໍ່? ຫິວ. ເປັນໃດ ຜົນງານເປັນໃດມື້ນີ້? ທ່ຽງໜຶ່ງ ເຊົ້າໜຶ່ງລະ ໄປເຮືອເນາະ. ຈັບດ່າງ ຈັບດ່າງ ຈັບດ່າງ. ເຄີຍມີດ່າງແລ້ວ. ເຮົາມາກິນອາຫານແລ້ວນີ້ ຖືວ່າແຊບ. ໂອ້ ມາໄກ. ອາຫານສວຍ ອາຫານສວຍ ແຈ່ວບອງ ປີ້ງປາສູດ ສົດໆ ມີປີ້ງປານິນພ້ອມ ຫຼອນໆມາ. ບໍ່ແມ່ນປາແລ້ວຫວາ? ນີ້ຝີມື ຝີມືໄຕ. ລະມັນໄດ໋. ມັນຍັງບໍ່ເວັນ ເຈົ້າກໍເບິ່ງຕາເວັນນີ້ມັນສູງ. ແຕ່ວ່າແຖວນີ້ກໍມີນະ ເຮັດລະລະນະ. ມັນບໍ່ທັນຄ່ຳ ຄ່ຳແລ້ວມັນບໍ່ເຮັດ. ມັນກໍແນວນີ້ລະບໍ? ນີ້ຄືດ່ານເນາະ ດ່ານທີ່ສະຫງວນປາເຂົ້າໄປ ທັງເປັນຕົ້ນນ້ຳເຂົ້າໄປເນາະ ຄົນທົ່ວໄປບໍ່ສາມາດເຂົ້າໄປໄດ້ເນາະ ຫ້າມຫາປາທາງໃນ ນອກຈາກຊື້ປີ້ເຂົ້າໄປ. ນີ້ຄືທີມງານເຮົາມາຫາປາຢູ່ໜ້າດ່ານ ລໍແລ້ກວນຕີນເຂົາເຈົ້າ. ປາແຕກຫວາ? ກິນແລ້ວ ກິນແລ້ວ ກິນແລ້ວ. ເປັນໃດ ຈົບມື້ແລກ? ຄັກຢູ່ ຄັກຢູ່. ເປັນໃດ ຈົບມື້ແລກ? ຄັກຢູ່ ຄັກຢູ່. ປວດແຂນ ປວດແຂນ. ເບິ່ງວ່ານີ້ ນ້ຳຈົນລາຍເລີຍ. ດຽວມາເບິ່ງປານຳກັນເນາະ. ໄປຊອກຢາ ນີ້ນະ ກຳລັງຊິເປີດນີ້ ບໍ່ຖ່າຍ ດຽວເບິ່ງປານຳກັນ. ເອົາ ເບິ່ງດູມີຈັ່ງໃດ ຈົບມື້ແລກ. ເບົາ ເອົາມືວາງຢູ່ບັງນີ້ ໃສ່ຈັກລູ. ເບົາ ອັນນີ້ຖັງດຽວເດ້ນີ້ເດີ. ນີ້ຖັງດຽວ. ເອົາເບິ່ງຖັງສອງ. ຖັງນັ້ນໂພດ. ສຸດຍອດເລີຍ ນີ້ມືໂປ ມື້ແລກເນາະ. ເດ້ ໂຕະລຸກຂຶ້ນໄປດຸໝູ່ເຈົ້ານະ. ອັນນີ້ຄືຄື້ນເນາະ. ໂອ້ ຕອນແລງປະມານຈັກໂມງ 5 ໂມງເນາະ ນີ້ເນາະ. ຕົ້ມຊົ່ວຫວາ? ຄື້ນມັນກໍໂຫດເບິ່ງເຮືອ. ຄູນນະ. ປາໂຕໃຫຍ່ ກະໂຕລົງເອົາແລ້ວ. ຂາດ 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 ຂາດ. ມີແຕ່ຢຽບເສົາເນາະ. ໂດດຂຶ້ນເທິງເສົານະ. ແທນທີ່ຊິໄດ້ປາ ໄດ້ເສົາ. ລົງງົມປາ ປາກິນເນາະ ປາກິນ ປາກິນແລ້ວ ປາຕິດເສົາ ເພິ່ນກໍເລີຍລົງໄປເອົາເນາະ. ກາງນ້ຳພຸ້ນແຫຼະ. ພຸ້ນນະ ເສົາໂຕທີ່ດຽວ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເສົາທີແປດ ເສົາທີເກົ້າພຸ້ນແຫຼະ ພຸ້ນແຫຼະ ຢູ່ກາງພຸ້ນແຫຼະ. ໂຕຄືບໍ່ລອຍໄປດີໆວະ ຄືມົ້ນໄປເລີຍ. ວິດີໂອນີ້ໜ້າຈະຢູ່ໃນຄລິບເດີ. ມັນໄດ້ແລ້ວ ໄດ້ແລ້ວ ແລ້ວກຳລັງປົດປາໂຕນີ້ ກຳລັງປົດປາອອກຈາກ ສາຍ. ຕັດສາຍເລີຍ ມັນຊິເກາະອີກ. ເອົາລົງມາແລ້ວຕັດສາຍເລີຍ. ເມນູເນາະ ເມນູຂອງເຮົາ ນີ້ຄືເມນູຂອງເຮົາ ໝູທອດກະທຽມ ແລ້ວກະຂົ້ວຜັກບົ້ງເນາະ ເຂົ້າຂົ້ວ ເຂົ້າຂົ້ວ. ໝູທອດກະທຽມ ແລ້ວກະຂົ້ວຜັກບົ້ງ ນີ້ເລີຍ ຖ້າກິນເດີ. ນັກລ່າເຮົາເນາະ ສະພາບນັກລ່າຕອນນີ້ ປາ ໄດ້ຫ້ອງບັງກະໂລ ນອນສີ່ຄົນ ສີ່ຕຽງ ພໍດີຄົບຄົນ. ປາ ກະໂຕວ່າອອຍຄືເຕັມທີ່ຄືນນີ້ ເດິກໆຄ່ອຍວ່າກັນ. ເສຍດາຍບໍ່ເຫັນວິວ. ຄັກໆໆໆ ບັງກະໂລງາມ ນອນແບບເໝາະສົມເລີຍ. ເປັນຈັ່ງໃດມື້ນີ້? ມື້ນີ້ມື້ທີເທົ່າໃດ? ມື້ທີສອງເນາະ. ຜົນງານຈະເປັນຈັ່ງໃດລະຫວ່າງປາບພົນ ປາຊາຍ ປາໂຕ ປາຕາ ມີແຕ່ປູເນາະ. ໂຕະ ເບິ່ງໜ້າດູ. ເຫຼື້ອມຕາ ເຫຼື້ອມຕາ ອອກແລ້ວເນາະ ນີ້ເນາະ. ຢູ່ໃສ? ລູກປາເນາະ. ໂອ້ ຕອນນີ້ປະມານ 10 ໂມງເຄິ່ງລະ ໄດ້ປາຢູ່ພໍປະມານໜ້ອຍໜຶ່ງເນາະ ໄດ້ປາບໍ່ຫຼາຍ. ມາສຳຫຼວດໝາຍເນາະ ເບິ່ງທຳມະຊາດ. ເກືອບດ່າງ ມື້ນີ້ເກືອບດ່າງ ເກືອບດ່າງເນາະ ສອງອ້າຍນ້ອງເຮົາເກືອບດ່າງເນາະ. ແຕ່ວ່າທຳມະຊາດນີ້ ປ້າ ງາມ ຫາຍໃຈນີ້ສະດວກ. ວ້າວ ເບິ່ງເອົາທຳມະຊາດ. ສອງຟາກທາງ. ຄືວ່າປີນີ້ໜາວໄວເນາະ. ຝົນຫຼາຍ ເພາະວ່າປີ ໜາວ ຝົນ ອາກາດມັນຊິແປປວນຫຼາຍນະ ຝົນກໍຝົນຫຼາຍ ຮ້ອນກໍຮ້ອນຫຼາຍ ໜາວກໍໜາວຫຼາຍ. ປີໜ້າຊິຮ້ອນນະ. ໂອເຄເນາະ ມາເຖິງບ້ານແລ້ວເນາະ. ຕອນນີ້ຢູ່ໃນກຳລັງຂັ້ນຕອນຂອງການປັ່ນປາກັນເນາະ. ປາລວມ ປາລວມ. ອັນນີ້ຄືປາລວມເນາະ ໄຊກະໄດ້ 8 ຂີດໂລພຸ້ນເດ້ເນາະ. ກຳລັງປັ່ນປາກັນເນາະ ສີ່ພູດ ສີ່ພູດ. ໂອ້ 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 ແຕ່ເອັຟໃຫຍ່ມາໂຊມັນນະ. ສີ່ພູດ ສີ່ພູດ. ກ້ອງນີ້ແມ່ ຕົວນີ້ດິ ບໍ່ແຫຼະ. ນີ້ມາເບິ່ງໂທຟີເນາະ ເບິ່ງມັນເອົາພຸ້ນ ພຸ້ນນາ ພຸ້ນນາ ໂທຟີສອງໂຕ. ຢືມຖ່າຍຮູບໜ່ອຍເດີ ບາດໜຶ່ງເດີ. ປາໂທ ປາໂທ ໂທ ໂທ. ໃຫຍ່ຢູ່ເດ້ເນາະ. ໂທຟີ 2 ໂລປາຍພຸ້ນແຫຼະ. ເອີ ພໍແລ້ວ ພຸ້ນນີ້.